ນີ້ ແຊບໄດ້ ອົງຂີ້ຄ້ານນີ້ ຂະໜາດວ່າເຈັບແຂ້ວເດ້ ຄັນບໍ່ເຈັບແຂ້ວ ຍຳທັງຖ້ວຍກິນ. ເປັນຈັ່ງໃດ ອົງຂີ້ຄ້ານ ຕັ້ງແຕ່ດັງມານີ້ ບໍ່ໄດ້ໄປໄຮ່ໄປນາເລີຍເນາະ ເມຍກໍບໍ່ໄດ້ເຮັດເລີຍເນາະ. ເຂົ້າ ໄຮ່ເຂົ້າໄປເບິ່ງຢູ່ຕິ? ເປັນຈັ່ງໃດ ງາມຢູ່ວ່າເຂົ້າ? ງາມຢູ່ ເນາະ. ຊິໄດ້ກະວ່າໄດ້ຈັກເປົານີ້ ກະວ່າ? ໂອ້ ສັກໝົດຈັກອັນນັ້ນ? ໂອ້ຍ 10 ປາຍເປົາ. 10 ປາຍອັນຫັ້ນວະ? ບໍ່ 10 ປາຍເປົານະ. ໂອ້ ຄັນວ່າເຂົ້າງາມມາໄດ້ຢູ່ປະມານ 10 ປາຍເປົາ. 10 ປາຍເປົານີ້ກໍເກືອບພໍ ເກືອບພໍກິນພຸ້ນໃດ. ຄັນໄຮ່ຊາວຮອນຕິນປະມານ 10 ປາຍ. ນີ້ໄດ້ກອງຕະແຈນາ ເກີມ ລາວເລີຍເກີມໄດ້ກອງຕະແຈນາ. ນີ້ແຫຼະ ເຫັນບໍ່ ຕັ້ງແຕ່ດັງມາ ມີຄົນຮູ້ຈັກມາແລ້ວ ເຂົ້າກິນກໍບໍ່ອຶດ ເຂົ້າມີເຕັມຕິບຕະຫຼອດ. ນີ້ເຂົ້າເປົາ ຊື້ເປົາມາມື້ກີ້ນີ້ ເປົາມື້ກີ້ນີ້ເຂົາລັກໄປ ຍັງສ່ຳນີ້ເດ້ເນາະ ປະມານເນາະ ເຂົາລັກໄປຍັງເຫຼືອປະມານໜ້ອຍດຽວໜຶ່ງ ຍັງສ່ຳນີ້ເຂົ້າທຸກຄົນ ຕອນມື້ກີ້ນີ້ ເຂົາມາລັກໃຫ້ເຫຼືອແຕ່ສອງບາດໝ້າໜຶ່ງເນາະ. ເຫຼືອແຕ່ສອງບາດໝ້າ ກໍເລີຍໄປຊື້ເປົານີ້ມາ. ບັດນີ້ເຂົ້າກິນມີຕະຫຼອດ ບໍ່ໄດ້ຂາດເຂົ້າກິນ. ບໍ່ໄດ້ຫຼາຍກະຄືນຳຂ້ອຍ ວ່າບໍ່ໄດ້ກະ 3 ເດືອນມື້ກີ້ນີ້ຂ້ອຍໃຫ້ 2 ລ້ານປາຍເນາະ 2 ລ້ານ 5 ເນາະ ຂ້ອຍໃຫ້ມື້ກີ້ເນາະ. ເດືອນນີ້ຂ້ອຍໃຫ້ 3 ລ້ານ ເດືອນຕໍ່ໄປອາດຈະໄດ້ໜ້ອຍ ເພາະວ່າບໍ່ມີຄລິບທຸກຄົນ ຂ້ອຍກໍບໍ່ໄດ້ເງິນເດືອນມື້ກີ້ນີ້ ອາດຈະບໍ່ເກີນ 2 ລ້ານນີ້ແຫຼະ. ເພາະວ່າຖ່າຍຄລິບ ບາງນີ້ກໍບໍ່ຄ່ອຍໄດ້ໄປຖ່າຍຄລິບແດ່ ແລ້ວກໍຝົນແດ່ ເງິນກໍບໍ່ຂຶ້ນບໍ່ເອີຍເລີຍ. ແຕ່ກໍຢ່າງໜ້ອຍກໍໄດ້ເຂົ້າກິນດອກ ບໍ່ອຶດເຂົ້າແນ່ນອນ 2 ລ້ານແລ້ວເນາະ 2 ລ້ານແລ້ວບໍ່ອຶດເຂົ້າແລ້ວ. ໄດ້ເຂົ້າກິນເປົາໜຶ່ງແລ້ວກຸ້ມແລ້ວເດືອນໜຶ່ງ ຍັງບໍ່ເກີນ ຊື້ອີກບໍ່ເກີນສອງເປົາກໍຮອດເຂົ້າເມີແລ້ວ. ແມ່ນບໍ່? ຊື້ອີກສອງເປົາກໍໄດ້ເຂົ້າເມີ ເຂົ້າເມີບໍ່ແມ່ນໄປຈ້າງເຂົາໃດ ໄປເຮັດໄດ້ບັດນີ້ນະ. ໄປຕານເອົາໃດ. ໄປຈ້າງເຂົາແລ້ວບໍ່ໄດ້ແບ້ເລີຍໃດ ບອກໃຫ້ຮູ້ໃດ. ໄປຮູດເອົາ ເອີ ຮູດມື້ໃດກໍບອກວ່າຊິໄປນຳ ຊິໄປເບິ່ງດອກ ບໍ່ໄດ້ໄປຊ່ວຍໃດ ເຮົາກໍຂີ້ຄ້ານ. ງ່າຍຫວາ? ຜູ້ຍ່າງ ຜູ້ຍ່າງຫວາ? ໂອ້ ຕາຍ ຊິໄປຖ່າຍແນວໃດຫວາ? ຂີ້ຄ້ານ ຂີ້ຄ້ານຍ່າງໄປນີ້. ດຽວມື້ໄປ ມື້ເຂົ້າສຸກ ແມ່ນໃນໂບລແລ້ວບໍ່ຈຸນີ້? ເນາະ ນີ້ ແມງໄຕບໍ່ໄດ້ໝົດແລ້ວໂບລບະ. ມານ ອອກມານ ກຳລັງມານເຂົ້າເນາະ. ກຳລັງມານເຂົ້າ ກຳລັງມານ ມັນຫາກະເຊີງແລ້ວ ແລ້ວມັນກໍມານຕອນນີ້.